ມື້ນີ້ພາບການບຳເພັນກຸສົນແດ່ອົງພະຍອດແກ້ວມະຫາສັງຄະສຸທຳມາທິບໍດີ ມະຫາງ່ອນ ດຳລົງບຸນມະຫາເຖລະເຈົ້າ ໃນວັນທີ 18 ນີ້ ພາບຄ່ຳໆຕອນແລງ ເຮົາຈະເບິ່ງ ໃນຂະນະນີ້ຢູ່ຂ້າງໃນກຳລັງການບຳເພັນບຸນກຸສົນ. ໃນຂະນະນີ້ເພິ່ນກຳລັງຟັງທຳມະເທດສະໜາ ຫຼັງການສູດອະພິທຳບັງສະກຸນ. ເຮົາຈະເຂົ້າເບິ່ງຂ້າງໃນ ນີ້ເປັນພິທີທາງການ. ນີ້ຄືບ່ອນປະດິດສະຖານພະໂກສາຍານຂອງອົງພະຍອດແກ້ວມະຫາສັງຄະສຸທຳມາທິບໍດີ ລັດຕະນະມະຫາສັງຄະປະໂມກ ມະຫາງ່ອນ ດຳລົງບຸນມະຫາເຖລະເຈົ້າ. ຄຳວ່າໄວກໍໝາຍເຖິງຊ່ວງໄລຍະຕັ້ງແຕ່ເກີດຈົນຕາຍ. ໃນຂະນະນີ້ຄືພະເດດພະຄຸນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງພະຫຼັກແກ້ວມະຫາວໍລະຍານາທິບໍດີ ມະຫາເວດ ມະໄຊໄນ ກຳລັງສະແດງທຳ. ປະຖົມມະໄວຕັ້ງແຕ່ເກີດ ເປັນພາບທຸກໆມື້ທີ່ເປັນທາງການ ຈົນອາຍຸໄປຮອດ 25 30 ເອີ້ນວ່າປະຖົມມະໄວ ໄວຕົ້ນ ກ່ອນເຂົ້າມາໃຫຍ່ຮຽນປະຖົມ ຮຽນແຄ່ປະຖົມສີ່ ດຽວນີ້ເຂົາຈະເລີ່ມຕັ້ງແຕ່ອະນຸບານໜຶ່ງ ອະນຸບານສອງ ອະນຸບານສາມ ແລ້ວເຂົ້າປະຖົມ ມັດທະຍົມຕົ້ນ ມັດທະຍົມປາຍ ທັງລັດ ແລະ ເອກະຊົນໄດ້. ເຮົາເຮັດໄດ້ ເອີ້ນວ່າບໍ່ປະໝາດ. ມັດຊິມະໄວ ໄວກາງ ໄວກາງເປັນໄວທຳງານ ເປັນໄວສ້າງຄອບຄົວ ເປັນໄວມີໜ້າທີ່ການງານ. ສ້າງສາພັດທະນາໃຫ້ຄອບຄົວອຸດົມສົມບູນ. ໄວສຸດທ້າຍ ໄວສຸດທ້າຍ ຈາກ 60 ໄປ ຈົນໝົດຊີວິດ ປັດຊິມມະໄວ. ໄວນີ້ເປັນໄວພັກຜ່ອນ ທາງດ້ານຮ່າງກາຍ ແລະ ມັນສະໝອງ ເປັນໄວທີ່ເຂົ້າເພິ່ງສິນທຳ. ນີ້ ທາງໂລກກໍເຊັ່ນດຽວກັນ ຄັນຮອດ 60 ແລ້ວເຂົ້າບຳນານ ແຕ່ວ່າພວກເຮົາເຖົ້າແຮງໄດ້ແຮງໃຊ້ 70 80 ເພິ່ງສິນ ສະມາທິ ປັນຍາ ອອກແຕ່ຍາດໂຍມບາງທ່ານ ຖ້າບໍ່ລະລັດເອີ້ນວ່າປະໝາດ ບໍ່ປະໝາດໃນຊີວິດ ເພາະວ່າຊີວິດຈະໄດ້ແກ່ຄວາມເປັນຢູ່ ມີລົມຫາຍໃຈເຂົ້າອອກ. ຊີວິດຂອງຄົນເຮົາກໍບໍ່ແນ່ນອນ ບໍ່ມີກຳນົດ ບໍ່ມີເຄື່ອງໝາຍ ບໍ່ມີປ້າຍບອກຍີ່ຫໍ້ກຳນົດເວລາ ເສົ້າເສຍໃຈ ທັງສົມຫວັງ ແລະ ຜິດຫວັງ ສະປົນກັນໄປ. ເພາະສະນັ້ນວ່າຊີວິດບໍ່ແນ່ນອນ ກໍບໍ່ໃຫ້ປະໝາດ. ພະພຸດທະເຈົ້າເຕືອນພຸດທະບໍລິສັດທັງຫຼາຍ ໃຫ້ຕັ້ງຢູ່ໃນຄວາມພຽນທັງສີ່ຢ່າງ ພຽນລະວັງບໍ່ໃຫ້ບາບອະກຸສົນ ພຽນລະວັງບໍ່ໃຫ້ຄວາມຊົ່ວເກີດຂຶ້ນ ປິດກັ້ນອັບ ຄືກັນກັບເຮືອນມັນຮົ່ວ ບໍ່ໃຫ້ຝົນ ພຽນລະວັງບໍ່ໃຫ້ຄວາມຊົ່ວເກີດຂຶ້ນ. ອັນທີສອງ ປະຫານປະທານ ພຽນລະບາບອະກຸສົນທັງຫຼາຍທີ່ມັນເກີດຂຶ້ນໃນກາຍໃນໃຈໃຫ້ອອກໄປ ຄືກັນກັບຜ້າທີ່ມັນເປື້ອນ ມັນສົກກະປົກ ກັນກັບເກືອຮັກສາຄວາມເຄັມ. ບໍ່ວ່າຈະຢູ່ໃນຂະໜົມຫວານໆ ຂອງສົ້ມໆ ຢູ່ໃນນ້ຳ ມັນກໍຮັກສາຄວາມເຄັມ. ອັນນີ້ເຮົາກໍເຊັ່ນດຽວກັນ ເມື່ອເຮົາມີຊີວິດເກີດຂຶ້ນມາ ກໍໃຫ້ເຕັມໄປດ້ວຍບຸນດ້ວຍກຸສົນ. ຂໍອະນຸໂມທະນາສາທຸການ ໃຫ້ທານທັງຫຼາຍ ຂໍອອກຕົນຍາດໂຍມ ຝ່າຍປະຕິສັງຂານ ຕ້ອນຮັບແກ່ນາມເອົາຜ້າໄຕຈີວອນບັງສຸກຸນ ພ້ອມດ້ວຍພະລັດຕະນະປັດໄຈ ເຂົ້າມາວາງໄວ້ຕໍ່ໜ້າອາສົມ ເພື່ອຈະໄດ້ກ່າວຄຳຖວາຍ ແລະ ຖອດຖວາຍຜ້າບັງສຸກຸນຕາມລຳດັບ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຊີນກ່າວຕາມຫຼັງ ສຸທິນນັງ ວັດຕະເມ ທານັງ ສຸທິນນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ທານັງ ເມ ປະລິສຸດທັງ ອາສະວັກຂະຍາວະຫັງ ອາສະວັກຂະຍາວະຫັງ ນິບພານາສັງຄະຕັງ ໂຫຕຸ ອະນາຄະເຕ ກາເລ ອະນາຄະເຕ ກາເລ ອິມານິ ອິມານິ ມະຍັງ ພັນເຕ ມະຍັງ ພັນເຕ ປັງສະກຸລາ ປັງສະກຸລາ ຕິຈີວະຣານິ ຕິຈີວະຣານິ ປັດຈະຍະຕະນານິ ປັດຈະຍະຕະນານິ ສະປະລິມານານິ ສະປະລິມານານິ ພິກຂຸສັງຄັດສະ ໂອໂນສະຍາມະ ສາທຸໂນ ພັນເຕ ເປັນການຈັດແຖວທີ່ອາຈານອ່ານລາຍຊື່ທັງໝົດ ນັ່ງເປັນແຖວໜຶ່ງ ແຖວສອງ ແຖວສາມ ຕໍ່ຫຼັງກັນເນາະ ເປັນແຖວຈັດ ຕິຈີວະຣານິ ປັດຈະຍະຕະນານິ ສະປະລິມານານິ ປະຕິຄັນຫະຕຸ ອັມຫາກັນເຈວະ ມະຫາອາຈາລິຍັງ ທີຄະຣະ 12 ຄອບຄົວທ່ານສົມຄິດ ພົງສັກ, 13 ຄອບຄົວທ່ານຊາຍນ້ອຍ, ນາງຕຸ້ມຄຳ ວັນນະສີ ພ້ອມດ້ວຍລູກຫຼານ, 14 ນາງດາລາສະຫວັນ ຫຼືວ່າຕົ້ມ, 15 ທ່ານສົມສຸກ, ນາງສີອາວອນ ຫຼືວ່ານາງນ້ອຍ ວົງວິໄລ, 16 ປ້າວັນດາລາ ອຳໄພພອຍ, 17 ປ້າສົມຈິດ ສຸວັນ ແລະ ນາງພິມສຸກ ສິດທິມຸງຄຸນ, 18 ເອື້ອຍວັນ ບານຸວົງ, 19 ປ້າຄຳ ແລະກະລຳດັບທີ 20 ທ່ານທອງມະນີ ປັນຍາວົງ, ລຳດັບທີ 21 ທ່ານນາງບົວພັນ ດວງເດືອນ, ລຳດັບທີ 22 ປ້າບົວພັນ ປະທຸມພອນ, ລຳດັບທີ 23 ນາງຈັນສະໝອນ ທອງສັກດີ, ລຳດັບທີ 24 ນາງວິໄລຈິດ ຈະເລີນສຸກ, ລຳດັບທີ 25 ຄອບຄົວທ້າວສົມລິດ ນາງມະໂນລາ ສິດທິພອນ, ລຳດັບທີ 26 ປ້າຄຳອອນ ແລະ ພ້ອມດ້ວຍຄະນະທຸກທ່ານ ເຮັດເປັນສອງແຖວເນາະ ເຊິ່ງທັງໝົດນີ້ກໍຈະຖວາຍຜ້າໄຕຊຸດດຽວກັນ ສອງທ່ານກໍຜ້າໄຕໜຶ່ງເນາະ ເຮັດເປັນສອງແຖວ ແລ້ວເຮົາມານຳກັນ ມານຳກັນເນາະ ທ່ານມີລາຍຊື່ໄດ້ຂຶ້ນມາອະນຸໂມທະນາເນາະ ທ່ານຢູ່ທາງເບື້ອງໃນກໍອະນຸໂມທະນາຄືກັນເນາະ ຜູ້ທີ່ມີລາຍຊື່ໄດ້ອ່ານໄປ ອອກມາອະນຸໂມທະນາບຸນເນາະ ເຮັດເປັນສອງແຖວ ຊ້ອນອະນຸໂມທະນາບຸນນຳກັນ. ຕັ້ງຈິດອະທິຖານ ຍົກຜ້າໄຕຂຶ້ນພ້ອມກັນ ຕັ້ງຈິດອະທິຖານ ລະນຶກບຸນກຸສົນທັງໝົດ ແດ່ອົງພະຍອດແກ້ວ. ພວກເຮົາພ້ອມແລ້ວ ໄດ້ວາງຜ້າໄຕນິມົນເທິງອາສົມພ້ອມກັນ. ສາທຸ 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 ອະນຸໂມທາມິ. ຫຼັງຈາກໄດ້ວາງຜ້າໄຕນິມົນແລ້ວ ຈະເລີນພອນ. ອຸປັດຖະວາຍະ ທຳມິໂນ ອຸປາສິດຖະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ອຸປັດຖະວາຍະ ທຳມິໂນ ອຸປາສິດຖະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ອຸປັດຖະວາຍະ ທຳມິໂນ ອຸປາສິດຖະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິງສະເຣ ຕະເທວະຫັງ ມະຣິງສາມິ ນະຖິເມ ເອຕະ ສັງສະໂຍ. ພະລັງ ເອວະ